ຊອຍຈຸພີ່ນ້ອງ. ຍາມເຮົາປະລະ ຍາມແກລັບໆລະ ເອົາມີດຳຊຳຄືນລະ ເຮັດດອກນ້ອຍໄດ້ ເຮັດໂລດຈັ່ງເອົາ ເອົາອີເບັນເບີ ເບັນເບີດິ ດິ. ສະບາຍດີ ແລະ ສະຫວັດດີເໝິດທຸກໆທ່ານທີ່ເຂົ້າມາຮັບຊົມຮັບເບິ່ງຄລິບຂອງບ່າວເພັດເນາະ. ສຳລັບທ່ານເລີທີ່ເຮົາມາຊົມໃໝ່ກະກົດຕິດຕາມໃຫ້ບ່າວເພັດແດ່ເດີ ເພື່ອເປັນກຳລັງໃຈເຮັດຄລິບໃໝ່ໆຕໍ່ໄປ. ສຳລັບທ່ານເລີທີ່ຕິດຕາມ ແລະ ກະຮັບຊົມຄລິບບ່າວເພັດມາໂດຍຕະຫຼອດ ກະຂໍຂອບໃຈຫຼາຍໆເນາະ. ມື້ນີ້ບ່າວເພັດກະຕອນພັກຜ່ອນນີ້ກະພາເດວມາຫາໄລ່ປານະ ວ່າຊິເຮັດຊອຍຈຸກິນ ຈັກຊິໄດ້ບໍ່ໄດ້ດອກປາກະ ດຽວຕິດຕາມໄປເບິ່ງນຳກັນພີ່ນ້ອງ. ບ່ອນທີ່ເຮົາຢູ່ມາໄລ່ປານີ້ກະ ເຮົາກະໄດ້ຂຶ້ນມາດານເນາະ. ປາກະສຸມຄອຍວ່າຈະໄລ່ເອົາຢູ່ນີ້ແລ້ວນະ ປາກະນ້ຳໃສເດ້ພີ່ນ້ອງເອີຍນະ. ປາກະຖືວ່າເຫັນຢູ່ ດຽວຕິດຕາມມາເບິ່ງນຳເດວວ່າຊິໄດ້ບໍ່ ຫຼື ບໍ່ໄດ້ນະ ຖ້າຜູ້ແຮງຫຼາຍປານ. ໂອ້ ຂອງເຊນຊິນເຊີກໍໄດ້ຖືກລະ. ໂອ້ ຖືກລະ ມອງນີ້ນະ ໂອ້ຍ ເກັ່ງຕີ ເກັ່ງລົມ ໂອ້ຍ ໂອ້ຍ ຄູ່ປີນໄປເລີຍ ສາທຸ ອຸ້ຍ ລົງກັບໝູ່ແລ້ວເດັກນ້ອຍ ໄປລົງ ລົງເດີ ຜົມຢ້ານເດີ ຖືກລະ ຖືກລະ ປີນພີ່ນ້ອງເອີຍ ຕົມເນີໜຶ່ງ ເຫຼືອ ເອົາ ໝູ່ປີນ ໂອ້ຍ ກັນຢູ່ອ່ອງ ເຫຼືອ ຕົກໃຈນະ. ເຮີ້ຍນະ ຟືດສະບາຍ ຟືດແຂນໂລດ ປ່ອຍລົງ ປ່ອຍລົງນີ້. ປ່ອຍລົງ ພໍຢູ່ລົງ ປີນີ້ເຂົາເຮັດປີໂຕທັງສອງນີ້ ລອຍໄປດູ ດູ ພໍຊິປ່ອຍລົງ ເປັນພະຍານປີນີ້ນະ ແຕ່ລະຄົນກໍອີເວັນຄ່ອຍໆ ບຸນເດີພີ່ນ້ອງ ບໍ່ເອົາຝັນໄປເຫັນປີ ເພິ່ນກໍລົງເທິງລະ ເພິ່ນກໍຍ່າງຂຶ້ນມາພີ່ນ້ອງ ໝູຍ່າງເນາະ ໄອ້ຍ່າງນະ ເສື້ອມອງກະຍົກເລີກບາດນີ້ ປີງຫຼາຍ ນ້ຳເລິກແດ່ນະ ມອງເຮົາສັ້ນ ມັນບໍ່ເຖິງດິນ ບາດນີ້ຊິຫຍັບລົງໄປເຊີຢູ່ທາງລຸ່ມພຸ້ນບາດນີ້. ຫຼັງຈາກທີ່ເຮົາໄປສາຍບົກຫຼາຍ ເຮົາກໍມາຫາກິນທາງນ້ຳລອງເບິ່ງ ຖືວ່າເປັນການພັກຜ່ອນໄປໃນໂຕນະ. ມອງກະຫຼາຍຢູ່ອ່າງສ່ຳນີ້ນະ ອ່າງຫອມໆໜຶ່ງ ປາກໍເຫັນຫຼາຍຢູ່ຫາ ມັນມີລົມມອງ ປາມັນໃຫຍ່ກວ່າມອງນະ ມອງມັນເປັນມອງແຂງ ຖືກກໍມັນລູດພີ່ນ້ອງເອີຍ. ປານ້ອຍຍັງລູດ ຍັງມີລົມມອງ ແລ້ວກໍຍັງລູດຢູ່. ຫຼັງຈາກທີ່ເຮົາຫາປາມາໄດ້ ກໍຊິເຮັດກິນຢູ່ນີ້ເລີຍນະ ຊິເຮັດຊອຍຈຸກິນມື້ນີ້. ປາກະຊິໄດ້ປະມານນີ້ນະ ບາດນີ້ຊິຫາເຮັດຢູ່ເຮັດກິນກ່ອນ ຊອຍຈຸພີ່ນ້ອງ. ໄຟກະທາງບ່າວຕົ້ນເພິ່ນໄດ້ດັງແລ້ວ ຊິຕົ້ມນ້ຳເຮັດແຈ່ວ ແຈ່ວກິນກັບຊອຍຈຸ. ດຽວຊິມາເຊາະເກັດປາ ຖ້າທີມງານກ່ອນ. ທາງທີມງານກະປາໜ້ອຍ ບໍ່ໄດ້ຫຼາຍປານໃດ ໄປແຊ່ມອງຕໍ່ອີກ. ຖ້າໄມ້ດູ່ເຮັດເອງອັນນີ້ ແມ່ນເລີຍ ແດງໆ ຕຳເບິ່ງ ຢ່າບອກ ແມ່ນບໍ່? ມັນຈະຕົກ ມັນຕົກບາດນີ້ ຕົກ ຕົກ ດີເລີຍ ສະເລົ່າເອົາ ໂຢ ໂອ້ ມີບໍ່? ໄປຫາຮູບເອົາອີກນະ ງ່າຍເດ້ ດຽວນີ້ຖືກເດ້ ລະວັງນະ ໄຫຼໄປອີກ. ປາກະໄດ້ຊອກເກັດໃສ່ຂີ້ແລ້ວລະ. ດຽວຊິມາຊອຍກ່ອນບາດນີ້ ຊອຍເອັດຕອນໃຫຍ່ໆນະ. ຄັນກົກປ່າຊ້າກະຂຶ້ນໄປວິດເອີຍ ຊ້າກະມີແລ້ວ ກົກກະບົກ ມັນກະສອງກົກອີກຫັ້ນກະ. ທາງວ່າແຄມຫ້ວຍນີ້ມັນມີຫ້ວຍແງ່ນ້ອຍອີກແງ່ໜຶ່ງແມ່ນບໍ່? ປາກະໄດ້ຊອຍແລ້ວລະ ຕອນໃຫຍ່ຂະໜາດ. ບາດນີ້ຊິມາຄັ້ນສົ້ມນະ ຄັ້ນສົ້ມແລ້ວກະເອົານ້ຳທີ່ຄັ້ນອອກນະ ເອົາໄປຕົ້ມ ແລ້ວກະໄປຕຳໃສ່ແຈ່ວຫັ້ນນະ. ຄັ້ນສົ້ມມະນາວກະປຸງກະເຮີບ່າວປັນເພິ່ນນະ ເຮັດສູ່ກິນນະ. ດຽວນີ້ກະເພິ່ນກະກຳລັງປີ້ງເຫັດຢູ່. ເຫັດລະໂງກກ່ອນ ເມົາແລ້ວກະຢ່າແຫຼະ ເອົາເຫັດລະໂງກເລີຍ. ຂ້ອຍກະໝານຊີ້ນຢູ່ຕໍໄມ້ຫັ້ນ. ຈີ່ຊີ້ນກິນກ່ອນບາດນີ້ ຊີ້ນກະ ຊີ້ນມີເລີດ ເຫັດຊີ້ນພີ່ນ້ອງເອີຍ. ບາດນີ້ກະຊິມາຄັ້ນສົ້ມນະ ຄັ້ນມະນາວໃສ່ປາ. ປາກະໄດ້ໜ້ອຍກະດອກ ພໍກະເທີນ ເອົາພໍຕາອີ່ມເດ້. ສ່ວນຫຼາຍກະດຽວມັນຫວານ ມັນກາບອີ່ຖືແລ້ວມັນໜ້ອຍເດ້. ເຂັ້ມກະຊ່ວງ. ມື ພໍແລ້ວກະໄດ້ມາເຕັມ. ນ້ຳມັນນີ້ກະຊິເອົາໄປໂຄ້ນະ ໂຄ້ກະບໍ່ໄດ້ເອົາໝໍ້ມາ ມັນຊິເອົາໂຄ້ໃສ່ກະບັງນະ ໄດ້ເຕັມ ຕັດກະບັງມາແລ້ວລະນີ້ ໂຄ້ແລ້ວກະຊິມາໃສ່ແຈ່ວໂຕນັ້ນນະ ນ້ຳມັນນະ. ເລີຍ. ແຕ່ເຮົາກໍມີໝໍ້ ເຊີງໄວ້ກະບັງລາມເອົາ. ໃຜເຮັດສາຍປ່າກໍຄຸ້ມນະ ກິນເປັນແສນ ສອງແສນ ສາມແສນ ສີ່ແສນ. ເຫັນ ຖ້າໃຫ້ມັນຟົດແລ້ວກໍຊິເອົາໄປກ້ອຍໃສ່ແຈ່ວ ແຈ່ວກະໝາກຂວິດເຮົາໄດ້ຕຳມາແຕ່ບ່ອນພຸ້ນລະ ເຂົ້າໃໝ່ກະໄດ້ເຕມມາແລ້ວລະນະ ເຄິ່ງກະ. ມີຜັກຫໍ່ເນາະ. ເອົາຜັກກັບນີ້. ແຈ່ວນີ້ກໍມີຮອດໝາກຂວິດ. ກິນຜູ້ລະຄຳສອງຄຳ. ມີແຕ່ເຊີນີ້ບໍ່? ບໍ່ ບໍ່ ຖ້ານ້ຳ ແຫ້ງໆລະ. ມາເດີ ມາຈອບເບິ່ງນ້ຳອັນນີ້ກ່ອນ ຟົດແລ້ວບໍ່? ເອົາໄປໃສ່ແຈ່ວນະ. ຍັງມີຟົດຢູ່ ຫາກະອາຍຂຶ້ນໜ້ອຍໜຶ່ງ. ໝໍ້ຢູ່ ຟົດແລ້ວບັດນີ້. ຊື້ມັນເຮັດເມງບໍ່ນີ້ນະ? ເຮັດເທາະຊິແຈ່ວ ໄດ້ບໍ່? ໄດ້ຢູ່. ພໍດີ. ຂອງກິນກະພ້ອມແລ້ວພີ່ນ້ອງເອີຍ ຊອຍຈຸ ປາດິບ ມາເດີ ກິນເຂົ້ານຳດຽວເດີ ບັດນີ້ເດີ. ເຮັດດາບກໍໄດ້ກິນໄດ້ ໄດ້ຢູ່ ໄດ້ ຄືເຄີຍກິນຢູ່. ກິນລະ ເກັບຢູ່ກາງເດີນຫັ້ນ ເດີນໜ້າຫັ້ນ ຈັບໄປໜ້າດຸເດີ ກິນໜ້າກິນ ເຮັດບຸດ ເກັບນ້ຳ ຈັບຍາມເຮົາປະລະ ຍາມແກບແກບລະ ເອົາມີດຳສາມຄືນລະ ເຮັດດາບໄປໜ້ອຍໄດ້ ເຮັດໂລດຈັ່ງວ່າ. ແລ້ວອີເບນເບີ ເບນເບີດິບ ດິບໂລດ. ແຊບເລີຍເນາະ. ຮູ້ຄຳວ່າ ໂອເຄ ແຊບ. ກິນຂ້າວທ່ຽງ 4 ໂມງປາຍ. ຫຼັງຈາກເຮົາກິນເຂົ້າກິນນ້ຳອີ່ມແລ້ວກະ ຕາເວັນມັນກະຢາກຕົກດິນແລ້ວພີ່ນ້ອງເອີຍ. ບັດນີ້ກະຂ້ອຍກະຊິໄດ້ເດີນທາງກັບບ່ອນກ່ອນ ເພາະວ່າເຮົາຕຽມອຸປະກອນມາ ມາກິນເຂົ້າຢູ່ຕີນດານນະມື້ນີ້ນະ. ບັດນີ້ກະຊິກັບບ່ອນແລ້ວ ກະຄລິບນີ້ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງສ່ຳນີ້ ແລ້ວກະຂໍຂອບອົກຂອບໃຈສຳລັບການຕິດຕາມ ແລະກະຮັບຊົມຊ່ອງຂອງບ່າວເພັດ. ພົບກັນໃໝ່ໃນຄລິບໜ້າ.